One, two, three. ວີເທສເນາະ ໂຄງການອົບຮົມວິຊາຊີບ ແລ້ວກະສົ່ງເສີມການມີວຽກເຮັດງານທຳສຳລັບຜູ້ທີ່ວ່າດ້ອຍໂອກາດ, ຜູ້ທີ່ວ່າປະລະການຮຽນເນາະ, ໂດຍສະເພາະແມ່ນກຸ່ມແມ່ຍິງຊົນເຜົ່າບໍ ຫຼືວ່າຜູ້ໃດກໍຕາມເນາະ ທີ່ວ່າປະລະການຮຽນ ທີ່ໂຄງການເພິ່ນມີເປົ້າໝາຍຢາກສະໜັບສະໜູນ. ຜູ້ເຂົ້າຮ່ວມເຮົາທັງໝົດມີ 10 ຄົນເນາະ, ເຂົາເຈົ້າກໍມີຄວາມເອົາໃຈໃສ່ ຕັ້ງໃຈໃນການເຂົ້າມາຮ່ວມກິດຈະກຳກັບພວກເຮົາ ຖືວ່າທຸກໆກິດຈະກຳເລີຍເນາະ. ເຖິງວ່າຈະມີຄວາມຫຍຸ້ງຍາກໃນລະຫວ່າງການຝຶກອົບຮົມເນາະ, ເພາະເຮົາຈະມີທັງທິດສະດີ ແລ້ວກະຕັ້ງແຕ່ການສຳຫຼວດຕະຫຼາດແຮງງານ, ຕັ້ງແຕ່ການອອກລົງສັງເກດການບໍ ກ່ອນທີ່ວ່າເຮົາຈະໄປເຂົ້າຝຶກອົບຮົມວິຊາຊີບໃນສະຖານປະກອບການຕົວຈິງເນາະ. ອົບຮົມ 9 ເດືອນຜ່ານມານີ້ ກະເຫັນການປ່ຽນແປງຂອງນ້ອງໆຫຼາຍຄົນເນາະ, ບາງຄົນກະມີຂີ້ອາຍແດ່ ແຕ່ວ່າຫຼັງຈາກທີ່ວ່າຮ່ວມກິດຈະກຳໃນ 2-3 ເດືອນຂຶ້ນໄປເນາະ, ເຂົາເຈົ້າກະມີພັດທະນາການທີ່ດີຂຶ້ນ, ມີຄວາມເຂົ້າອົກເຂົ້າໃຈໃນເນື້ອໃນບົດຮຽນ. ເພາະວ່າແຕ່ກີ້ນ້ອງບໍ່ຄ່ອຍເວົ້າຫຼາຍ, ແຕ່ຕອນນີ້ນ້ອງກໍກ້າເວົ້າຫຼາຍຂຶ້ນແລ້ວ. ໂອ້ ໄດ້ມາຝຶກອົບຮົມກ່ຽວກັບອັນວົງຈອນໂຕນີ້ ແມ່ນເຮັດໃຫ້ເຮົາຮູ້ສຶກວ່າເຮົາມີການປ່ຽນແປງໃນຫຼາຍໆດ້ານ, ບໍ່ວ່າຈະເປັນຄວາມໝັ້ນໃຈ, ຄວາມກ້າຫານ, ການສະແດງອອກຂອງຕົວເອງ ກໍຖືວ່າພັດທະນາໄປຫຼາຍຂຶ້ນ ຈາກແຕ່ກ່ອນທີ່ເຮົາເປັນຄົນທີ່ບໍ່ກ້າ, ບໍ່ມີຄວາມສາມາດ, ຂີ້ອາຍ, ບໍ່ກ້າສະແດງອອກ. ຊຶ່ງເວລາທີ່ເຮົາມາຢູ່ໃນວົງຈອນໂຕນີ້ ແມ່ນເຮັດໃຫ້ເຮົາມີການປ່ຽນແປງໄປຫຼາຍດ້ານເລີຍ. ຄວາມປ່ຽນແປງ, ມີຄວາມກ້າຫານຂຶ້ນ ແລ້ວກໍຮູ້ສຶກວ່າພູມໃຈໃນຕົວເອງທີ່ສາມາດມາເຖິງຈຸດນີ້ໄດ້. ເລີ່ມທຳອິດເນາະ ຈະມີອັນເລື່ອງແນະນຳກົດລະບຽບໃນຮ້ານ ແລ້ວກໍອັນໃຊ້ອຸປະກອນໃນຮ້ານເນາະ. ເຂົ້າໄປກໍມີອັນເລື່ອງວັດແທກຕົວ ແລ້ວກໍມີຫຼາຍຢ່າງ ມີຕັດສິ້ນ ແຕ້ມສິ້ນ ກັບທາງເສື້ອໄໝ ຊົງສຸພາບ ເສື້ອສຸພາບຂອງວັນແມ່ຍິງໃສ່ ແລ້ວກໍເປັນຊຸດໂມ້ງ ຊຸດແຟຊັ່ນ ມັນກໍມີຫຼາຍແບບຕັ້ງ ສົມມຸດວ່າແບບທີ່ວ່າບໍ່ໄດ້ຂຽນໃສ່ຫັ້ນ ແຕ່ວ່ານັກຮຽນເຂົາເອົາແບບມາກໍສອນນຳເຂົາ ທີ່ສອນມານີ້ເຂົາຕັ້ງໃຈຮຽນ ຕັ້ງໃຈຮຽນແລ້ວບໍ່ໄດ້ຕໍ່ຕ້ານ ສອນແບບໃດເຂົາກໍຕາມແບບນັ້ນເລີຍ ຮຽນຮູ້ໄດ້ໄວ ພາຍໃນ 3 ເດືອນນັ້ນ ຮຽນຮູ້ໄດ້ສ່ຳນີ້ ຖືວ່າເກັ່ງຫຼາຍລະ. ປົກກະຕິຄັນພວກຮຽນຊ້າກໍຈະ 6 ເດືອນ ຖືວ່ານ້ອງໆນີ້ຖືວ່າເກັ່ງ ເຂົາຮຽນຮູ້ໄດ້ໄວ. ສົມມຸດວ່າເປັນໄລຍະ 6 ເດືອນ ຫຼືວ່າ 1 ປີ ເຂົາອາດຈະເກັ່ງກວ່ານີ້. ອາຊີບທີ່ນ້ອງໄດ້ຮຽນມາ ນ້ອງສາມາດຫຍິບໄດ້ເສື້ອກັບໂສ້ງກັບສິ້ນໃຫ້ຄົວ ຫຼືວ່າທາງບ້ານສ່ວນຕົວຂອງນ້ອງນຸ່ງໄດ້. ແຕ່ກ່ອນເຮົາບໍ່ໄດ້ຮຽນ ເພາະວ່າຕອນນີ້ເຮົາກໍໄດ້ຮຽນແລ້ວ. ຄວາມຮູ້ສຶກຂອງນ້ອງດີໃຈຫຼາຍທີ່ສິ່ງທີ່ຕົວເອງບໍ່ໄດ້ຮຽນ ບໍ່ຮູ້ ບໍ່ເຫັນ ເຮົາກໍໄດ້ຮຽນ ໄດ້ຮູ້ ໄດ້ເຫັນແລ້ວ ພູມໃຈໃນຕົວເອງ. ການຝຶກອົບຮົມ ຂ້ອຍສັງເກດເຫັນວ່າຜູ້ເຂົ້າຮ່ວມສາມາດພັດທະນາສີມືດີຂຶ້ນ ແລະ ມີຄວາມຮັບຜິດຊອບຕໍ່ໜ້າທີ່ຫຼາຍດ້ານ ເຊັ່ນ ຕົງຕໍ່ເວລາ, ປະຕິບັດຕາມຂໍ້ກົດລະບຽບຂອງຮ້ານທີ່ວາງອອກໄດ້ດີ, ສາມາດປັບປຸງເລື່ອງນິໄສການສະແດງອອກ ເຊັ່ນ ມີຄວາມກ້າຫານຂຶ້ນ, ມີຄວາມມຸ່ງໝັ້ນຕັ້ງໃຈ. ຮູ້ສຶກດີ ແລ້ວກະພູມໃຈທີ່ໄດ້ມາຮຽນນຳລາວ ເຊິ່ງໄດ້ຄວາມຮູ້ຄວາມສາມາດຫຼາຍໆຢ່າງທີ່ເຮົາບໍ່ເຄີຍມີ ແລ້ວກະບໍ່ເຄີຍໄດ້ສຳຜັດດອກອາຈານ. ບໍ່ວ່າເສື້ອໄໝ ຫຼືວ່າເສື້ອແຕ່ງຊຸດໂມ້ງ ຫຼືວ່າໂສ້ງຊຸດໂມ້ງ ກໍໄດ້ຮຽນໄດ້ຫຼາຍຢ່າງເຕີບເລີຍ. ທຳອິດກໍຄິດວ່ານ້ອງໆເຂົາຈະບໍ່ເຂົ້າມາຮ່ວມຈົນວ່າຈົບວົງຈອນນະ, ສຸດທ້າຍກໍເຫັນຄວາມພະຍາຍາມ, ຄວາມຕັ້ງໃຈ, ເຫັນຄວາມສາມັກຄີເຂົາເຈົ້າ, ເຫັນນ້ອງໆເຂົາມີຄວາມຕັ້ງໃຈ. ເຖິງວ່າຄືທີ່ຢູ່ບ້ານຂອງຜູ້ເຂົ້າຮ່ວມພວກເຮົານີ້ກໍ ນ້ອງໆອາດຈະຢູ່ໄກແດ່ເນາະ, ແຕ່ວ່າເຂົາເຈົ້າກໍມີຄວາມຕັ້ງໃຈສາມັກຄີມາຮ່ວມພ້ອມກັນ. ເຮັດໃຫ້ໂຄງການ ເຮັດໃຫ້ກິດຈະກຳຂອງເຮົາແຕ່ລະເທື່ອນີ້ດຳເນີນໄປດ້ວຍຄວາມລາບລື່ນສົມບູນເນາະ. ໃນການເດີນທາງຂອງນ້ອງມັນໄກ ເພາະວ່າບ້ານນ້ອງຢູ່ໄກ ເພາະວ່າມັນມີບາງມື້ຝົນ ມື້ແດດແດ່ ທາງກະບໍ່ຄ່ອຍດີປານໃດ. ໄປຮຽນໂຕນີ້ມັນຈະຍາກ ຫຼືວ່າໄປຢູ່ແບບນີ້ມັນຈະຍາກເນາະ ແຕ່ວ່າເຮົາຕັດສິນໃຈກັບໂຕເອງວ່າ ຕໍ່ໃຫ້ຈະຍາກຫຼືງ່າຍ ເຮົາຕ້ອງສູ້ດ້ວຍຕົນເອງ ເຮົາຕ້ອງຜ່ານຜ່າມັນໄປດ້ວຍຕົວເອງ. ສະນັ້ນເຮົາຈຶ່ງຕັດສິນໃຈມາຢູ່ຈຸດນີ້ຈົນມາຮອດມື້ນີ້ໄດ້. ເວລາ 9 ເດືອນນີ້ທີ່ຜ່ານມານີ້ ນ້ອງພູມໃຈຫຼາຍ ທີ່ນ້ອງເປັນຄົນໜຶ່ງທີ່ບໍ່ມີຄວາມຮູ້ ບໍ່ມີຄວາມສາມາດ ອັນຫຼັກໆແມ່ນບໍ່ມີການສຶກສາເນາະ ແຕ່ວ່ານ້ອງກໍໄດ້ມີໂອກາດມາຮ່ວມວົງຈອນໂຕນີ້ ເຮັດໃຫ້ນ້ອງປະສົບຜົນສຳເລັດໃນຫຼາຍໆຢ່າງ ບໍ່ວ່າຄວາມກ້າຫານ ຄວາມສາມາດ ຫຼື ການພັດທະນາສີມືຂອງຕົນເອງໃຫ້ຄົນອື່ນໄດ້ເຫັນ. ສະນັ້ນຖືວ່ານ້ອງພູມໃຈຫຼາຍທີ່ເປັນຄົນທີ່ມີໂອກາດໄດ້ມາຢູ່ຈຸດນີ້. ບາງເທື່ອເຮົາກໍມີຄອບຄົວເນາະ ເຮົາກໍມີພາລະຫຼາຍ. ບາງເທື່ອຄົນອ້ອມຂ້າງເຮົາກໍບໍ່ຄຸ້ມຂ້າງເຮົາເນາະ ແຕ່ເຮົາດີໃຈທີ່ເຮົາມາເຖິງຈຸດນີ້ໄດ້ ເຖິງວ່າຈະຫຍຸ້ງຍາກເທົ່າໃດ. ເປັນຄອບຄົວນະສ່ວນຫຼາຍ ເພາະວ່າເຮົາມີລູກ ເຮົາຕ້ອງສົ່ງລູກໄປຮຽນທຸກມື້ເນາະ ແລະ ຫຍຸ້ງຍາກຫຼາຍທີ່ເຮົາເດີນທາງມາໄກຄືກັນ ບາງເທື່ອຝົນກໍຕົກ. ສິ່ງທີ່ທຸກຄົນບໍ່ເຄີຍເຫັນວ່ານ້ອງສາມາດເຮັດໄດ້ເນາະ ນ້ອງຢາກບອກວ່າມື້ນີ້ນ້ອງເຮັດໄດ້ແລ້ວເດີ ນ້ອງສຳເລັດແລ້ວ. ຂໍໃຫ້ທຸກຄົນເປັນກຳລັງໃຈໃຫ້ນ້ອງ ເພາະວ່ານ້ອງຈະບໍ່ຢຸດສ່ຳນີ້ ນ້ອງຈະພັດທະນາຕໍ່ໄປ ແລະ ອັນສຳຄັນທີ່ສຸດແມ່ນນ້ອງຢາກຂອບໃຈໂຕເອງ ທີ່ວ່າໂຕເອງສູ້ຊົນຄົນດຽວມາເນາະ ເພາະວ່າບໍ່ມີໃຜຊ່ວຍ ບໍ່ມີໃຜດຶງມື ແຕ່ວ່າໂອກາດຂອງໂຕເອງກໍມາຮອດ ແລ້ວກໍໄດ້ມາສູ້ຈົນຮອດມື້ນີ້ ແລະ ຢາກຂອບໃຈໂຕເອງຫຼາຍໆ ທີ່ມີຄວາມອົດທົນ ມີຄວາມພະຍາຍາມ ຕໍ່ໃຫ້ຈະເຈີອຸປະສັກ ຫຼືວ່າສິ່ງໃດກໍຕາມ ແຕ່ກໍຍັງອົດທົນມາຈົນຮອດມື້ນີ້. ແຜນຕໍ່ໜ້າຂອງນ້ອງ ນ້ອງຢາກໄປເປີດຮ້ານນ້ອຍໆ ຢູ່ບ້ານຂອງນ້ອງ ຫຼືວ່າຊຸມຊົນຂອງນ້ອງ ເພາະວ່າຢາກສ້າງອາຊີບໃຫ້ຕົວເອງ ແລະ ຫາລ້ຽງຄອບຄົວຂອງຕົນເອງ. ນ້ອງຢາກບອກຕົວເອງວ່າ ນ້ອງສູ້ຫຼາຍທີ່ມາຮອດຈຸດນີ້ໄດ້. ໃຈຕົວເອງທີ່ມາເຖິງຈຸດນີ້ໄດ້ ແລະ ພູມໃຈຫຼາຍທີ່ໄດ້ມາຮຽນຕາມສິ່ງທີ່ເຮົາຢາກຮຽນ ແລະ ເຮົາດີໃຈ ຂອບໃຈຕົວເອງຫຼາຍ. ກ້າວຕໍ່ໄປ ຫຼັງຈາກຈົບວົງຈອນໂຕນີ້ໄປ ທີ່ນ້ອງຢາກມີແມ່ນນ້ອງຢາກເປີດຮ້ານເປັນຂອງຕົວເອງ ແລ້ວກໍຊອກຫາຮຽນຮູ້ສິ່ງໃໝ່ໆ ພັດທະນາຕົນເອງເລື້ອຍໆໄປ ໃຫ້ກາຍເປັນຄົນຮູ້ຈັກຂອງຄົນໃນຊຸມຊົນ ຫຼືວ່າຄົນໃນຫຼາຍໆດ້ານ ໃຫ້ເຂົາຮູ້ຫຼາຍຂຶ້ນ. ນ້ອງຢາກໄປເປີດຮ້ານຢູ່ບ້ານຂອງນ້ອງເອງ. ນ້ອງຢາກໄປເປີດຮ້ານຢູ່ຄຽງທາງ ແລະ ນ້ອງກໍດີໃຈທີ່ນ້ອງໄດ້ມາຮຽນປຸງແຕ່ງ. ນ້ອງສາມາດເຮັດໄດ້ແບບອາຫານທີ່ບໍ່ຄາດຄິດວ່າເຮົາຈະເຮັດໄດ້ ແລະ ນ້ອງກໍໄດ້ຮຽນປາແດກ. ປາແດກນັ້ນເປັນສິ່ງທີ່ນ້ອງຢາກຮຽນມາຕະຫຼອດ.